ສະບາຍດີ ສະຫວັດດີຄັບ ສະບາຍດີ FC ຝັ່ງໄທ ສະບາຍດີ FC ຝັ່ງລາວ ແລ້ວກະຕ່າງປະເທດນຳເດີພີ່ນ້ອງ. ຂໍຕ້ອນຮັບເຂົ້າສູ່ຊ່ອງບ່າວກວ້າງເຂີຍນາລະໂອງອີກຄືເກົ່າຄືເດີມ ພີ່ນ້ອງເອີຍ. ມາເດີ ມາເດີ ມື້ນີ້ບ່າວກວ້າງຊິພາມາຊົມຖະໜົນຫົນທາງປະເທດໄທອີກຄືເກົ່າ ພີ່ນ້ອງເອີຍ. ຕອນນີ້ເຮົາກຳລັງມຸ່ງໜ້າເຂົ້າກຸງເທບ ພີ່ນ້ອງເອີຍ. ຜູ້ໃດຮູ້ວ່າຢູ່ແຖວໃດນີ້ ຄອມເມັນມາ ພີ່ນ້ອງເອີຍ. ຮູ້ວ່າຢູ່ຈັງຫວັດໃດຂອງປະເທດໄທ ໃຜຮູ້ ໃຜຢູ່ແຖວນີ້ເນາະ ຄອມເມັນມາເດີ. ມີໂອກາດບ່າວກວ້າງຊິພາແວະ ຊິແວະແຖວນີ້ເນາະ ຊິແວະເຂົ້າໄປກິນນ້ຳກິນໃນເນາະ. ມີ FC ບໍ່ເນາະແຖວນີ້ເນາະ? ໃຜຢູ່ແຖວນີ້ອາດຊິຮູ້ເນາະ. ໃຄຢູ່ແຖວນີ້ອາດຈະຮູ້ວ່າຖະໜົນເສັ້ນນີ້ເປັນເສັ້ນໄຫນຂອງປະເທດໄທ ຂອງຈັງຫວັດໄຫນຂອງປະເທດໄທນະຄັບ. ຜູ້ໃດຮູ້ເນາະ ຄອມເມັນມາເດີ ຖະໜົນເສັ້ນນີ້. ມື້ນີ້ບ່າວກວ້າງຊິພາມາອອນທົວຖະໜົນປະເທດໄທຄືເກົ່າ ພີ່ນ້ອງ. ນີ້ລະ ນີ້ເຫັນບໍ່? ເຮົາກຳລັງມຸ່ງໜ້າໄປກຸງເທບເນາະ. ມື້ນີ້ກໍໄດ້ຖືໂອກາດໄດ້ມາຖ່າຍຄລິບອີກຄືເກົ່າແລ້ວ ພີ່ນ້ອງເອີຍ. ນີ້ໃຜຮູ້ເສັ້ນນີ້ເນາະ? ນີ້ໃຜຮູ້ ໃຜຮູ້ເສັ້ນນີ້ຢູ່ໃສ? ເອົາ ໃກ້ໆກັບຄ້າຍທະຫານດອກ ພີ່ນ້ອງ ໃກ້ໆກັບຄ້າຍທະຫານເນາະ. ແຖວໃກ້ໆນີ້ລະ ແຖວນະຄອນສະຫວັນນີ້ແຫຼະ ບໍ່ໄກດອກ ພີ່ນ້ອງເອີຍ. ຫາກິນແຕ່ແຖວນະຄອນສະຫວັນລະ ພີ່ນ້ອງເອີຍ ແຕ່ລະມື້ແຕ່ລະເວັນເນາະ ເດືອນໜຶ່ງໄປຢູ່ສອງສາມເທື່ອ. ໂອ້ຍ ນ້ອງບໍ່ໄດ້ໄປທາງພາກອື່ນເລີຍ ພີ່ນ້ອງ. ໂອ້ ບ່າວກວ້າງໄປພາກໃຕ້ມາກໍບໍ່ໄດ້ຖ່າຍຊ້ຳ ພີ່ນ້ອງ ບໍ່ໄດ້ຖ່າຍຄລິບຖະໜົນຫົນທາງໃຫ້ FC ຕ່າງຈັງຫວັດໄດ້ເບິ່ງຊ້ຳ. ໄປກັນຫຼາຍຄົນ ພີ່ນ້ອງ ເກງໃຈເພິ່ນເນາະ ໄປກັບຫົວໜ້າແດ່ ສີ່ຫ້າຄົນ ພີ່ນ້ອງ. ໂອ້ຍ ໄປກໍໄດ້ ນັ່ງລົດຈົນເມື່ອຍ ພີ່ນ້ອງ ນັ່ງລົດຕັ້ງ 13 ຊົ່ວໂມງເນາະ ເມືອບ້ານກໍຍັງບໍ່ດົນປານນັ້ນເນາະ ພີ່ນ້ອງ. ໄປພາກໃຕ້ນີ້ ປ້າ ນັ່ງລົດນີ້ ລົດແທບຈະບໍ່ໄດ້ຢຸດເລີຍ ພີ່ນ້ອງເອີຍ ໄດ້ຢຸດແຄ່ໄປເຂົ້າຫ້ອງນ້ຳຫ້ອງໃນ ພີ່ນ້ອງ ກິນເຂົ້າກິນນ້ຳເທົ່ານັ້ນ ບໍ່ເກີນ 10 20 ນາທີເທົ່ານັ້ນ ພີ່ນ້ອງ ໄດ້ໄປຕໍ່. ໂອ້ຍ ບ່າວກວ້າງກໍຈະຖ່າຍຢູ່ ແຕ່ວ່າ ໂອ້ຍເນາະ ພີ່ນ້ອງ ນັ່ງໄປຫຼາຍຄົນ ພີ່ນ້ອງ ເກງໃຈເພິ່ນນະ ຊິເວົ້າກໍໄດ້ ໂອ້ ກໍເລີຍບໍ່ໄດ້ຖ່າຍນີ້ລະ. ເອົ້າ ກ່ອນຈະໄປຕິດຕາມຮັບຊົມ ກໍຝາກກົດໄລກົດແຊ ກົດຕິດຕາມໃຫ້ບ່າວກວ້າງແດ່ເດີ ພີ່ນ້ອງ ພໍໄດ້ມີກຳລັງໃຈເຮັດຄລິບເນາະ. ບ່າວກວ້າງຊ່ວງນີ້ບໍ່ຄ່ອຍໄດ້ລົງຄລິບ ດົນໆ ສອງສາມມື້ ຫຼືວ່າເປັນເດືອນ ບໍ່ໄດ້ລົງຄລິບເນາະ FC ລືມເບິດແລ້ວ. ແຕ່ກ່ອນ ໂອ້ ຍອດວິວບ່າວກວ້າງເນາະ ຫຼັກພັນພຸ້ນແຫຼະ ດຽວນີ້ ໂອ້ ຫຼັກສິບ ຫຼັກຮ້ອຍເນາະ. ເອົ້າ ກໍຂໍຂອບໃຈຫຼາຍໆ ຜູ້ທີ່ FC ບໍ່ທັນລືມເນາະ ຂໍຂອບອົກຂອບໃຈຫຼາຍໆເດີ. ມື້ນີ້ພີ່ນ້ອງ ບ່າວກວ້າງນີ້ເຫັນຖະໜົນຫົນທາງປະເທດໄທນີ້ ຈັກມັນເປັນຫຍັງພີ່ນ້ອງເອີຍ ສະອອນ ສະອອນອີ່ຫຼີເດ້ ໂພດໂພອີ່ຫຼີນະ. ເຫັນບໍ່ໄດ້ເລີຍ ໂອ້ຍ ຢາກຖ່າຍໃຫ້ FC ໄດ້ເບິ່ງເດ້ ຢາກຖ່າຍໃຫ້ພີ່ນ້ອງທາງບ້ານບ່າວກວ້າງໄດ້ເບິ່ງເດ້ເນາະ. ຖະໜົນປະເທດໄທເບິ່ງແດ່ ສີ່ຫ້າເລນ ຫົກເຈັດເລນພຸ້ນນະ ພຸ້ນນະ. ນີ້ເຫັນບໍ່ພີ່ນ້ອງ ຄ້າຍທະຫານໃກ້ໆນີ້ແຫຼະ ກຳລັງຊິໄປໄຊນາດພີ່ນ້ອງເອີຍ ກຳລັງມຸ່ງໜ້າຊິເຂົ້າກຸງເທບແລ້ວພີ່ນ້ອງ. ຕອນນີ້ກຳລັງຊິຮອດໄຊນາດເນາະ ມຸ່ງໜ້າພຸ້ນແຫຼະ ໄປບາງປະອິນພຸ້ນແຫຼະພີ່ນ້ອງ. ຖະໜົນການຈະນາພິເສດ ມຸ່ງໜ້າໄປບາງບອນ ເພັດກະເສມ ບາງບອນ ພີ່ນ້ອງເອີຍ ບາງບອນ ແຖວໝູ່ບ້ານດີເຄ ແຖວພະລາມ 2 ພຸ້ນແຫຼະພີ່ນ້ອງ ບາງຂຸນທຽນພຸ້ນລະ. ນີ້ລະ ເພື່ອຊິຮອດບ້ານກໍພຸ້ນແຫຼະ ອອກຈາກນີ້ 6 ໂມງພຸ້ນແຫຼະພີ່ນ້ອງ 4 5 ທຸ່ມພຸ້ນລະ. ໂອ້ຍ ວ່າຊິໄດ້ກັບແຕ່ເວັນພີ່ນ້ອງ ໂອ້ຍ ງານບໍ່ແລ້ວເນາະພີ່ນ້ອງ ໄປກັນສອງຄົນກັບພີ່ໆຄົນໄທເນາະ ພີ່ຄົນໄທເນາະ ກໍເລີຍ ໂອ້ ມື້ນີ້ຈະຖືໂອກາດໄດ້ໄປກັນສອງຄົນ ກໍເລີຍຖ່າຍຄລິບມາໃຫ້ FC ໄດ້ຮັບຊົມເນາະ ວ່າຊິເປັນຈັ່ງໃດເນາະ. ເອົາ ເບິ່ງກັນໄປຍາວໆ ພີ່ນ້ອງ ຄອມເມັນພູດຄຸຍກັນໄດ້ເດີພີ່ນ້ອງ ບ່າວກວ້າງຕອບທຸກຄອມເມັນເນາະ. ກະຂໍຂອບອົກຂອບໃຈຫຼາຍໆເນາະ. ບ່າວກວ້າງຊິພາທົວຖະໜົນຫົນທາງ ກໍໄດ້ໄປທາງໃດກໍໄດ້ເນາະ. ໄດ້ໄປພາກໃຕ້ນີ້ເສຍດາຍແຮງ ບໍ່ໄດ້ຖ່າຍຄລິບນີ້. ຖະໜົນພາກໃຕ້ນີ້ຄັກອີ່ຫຼີເອີຍ. ອັນບ່າວກວ້າງໄດ້ໄປໝ່ອງອັນຖະໜົນນັ້ນ ທີ່ວ່າອັນເຄື່ອງບິນກິບເພັນ ເຄື່ອງບິນລົບຂອງປະເທດໄທລົງເນາະພີ່ນ້ອງເດີ. ບ່າວກວ້າງໄດ້ໄປ ໂອ້ ໄດ້ໄປເລີຍພີ່ນ້ອງເອີຍນະ ຕອນນັ້ນ ໄດ້ເຫັນກັບຕາເລີຍພີ່ນ້ອງ. ໂອ້ ຈຳພໍຈະລົງໄດ້ເນາະ ປ້າ ຖະໜົນນະ ຊື່ອຽດດຽດເນາະພີ່ນ້ອງ ສະເໝີແບບງາມ ໃຫ້ເພິ່ນຂີດເສັ້ນນະ ທີ່ວ່າໃຫ້ເວລາເຄື່ອງບິນລົງນະພີ່ນ້ອງ ຂີດເສັ້ນໃຫ້ລົງເນາະ ມັນຊິມີເສັ້ນສີຂາວໆ ເພິ່ນຂີດໄວ້ ບ່າວກວ້າງວ່າ ໂອ້ເນາະ ຈຳພໍຈັ່ງເຄື່ອງບິນຈັ່ງລົງໄດ້ເນາະ. ໂອ້ ຖະໜົນຫົນທາງປະເທດໄທຍາວອີ່ຫຼີພີ່ນ້ອງ ອັນປະມານກິໂລໜຶ່ງນີ້ແຫຼະ ໝ່ອງທີ່ວ່າເຄື່ອງບິນກິບເພັນລົງຫັ້ນນະ. ບ່າວກວ້າງໄດ້ຖ່າຍແຕ່ຄລິບສັ້ນມາພີ່ນ້ອງ ອັນຖ່າຍຄລິບສັ້ນມາປະມານ 40 ວິແຫຼະພີ່ນ້ອງ ກໍຈະຖ່າຍບໍ່ຫຼາຍເນາະ. ພີ່ຄົນໄທເພິ່ນເປັນທະຫານເກົ່າເນາະ ອາດຊິວ່າເປັນທະຫານຮັກສາພະອົງພີ່ນ້ອງ ເພິ່ນໄດ້ອອກມາແລ້ວພີ່ນ້ອງ ເພິ່ນກໍເລີຍ ເພິ່ນລາອອກຈາກທະຫານເນາະ ເພິ່ນກໍເລີຍບໍ່ໄດ້ ເພິ່ນຢາກໄປເຫັນນະ ເພິ່ນຢາກໄປເຫັນອັນໝ່ອງເຄື່ອງບິນກິບເພັນລົງນະ ເພິ່ນກໍເລີຍຊວນໄປ ບ່າວກວ້າງກໍເລີຍໄປນຳເພິ່ນເນາະ. ໂອ້ ກໍບໍ່ໄກປານໃດພີ່ນ້ອງ ຈາກຫາດໃຫຍ່ໄປອັນໝ່ອງສະໜາມ ໝ່ອງອັນເຄື່ອງບິນລົງນະພີ່ນ້ອງ ປະມານຊົ່ວໂມງໜຶ່ງນີ້ແຫຼະ ຊົ່ວໂມງໜຶ່ງ 30 ນາທີແຫຼະພີ່ນ້ອງ ອັນຈາກບ້ານຜຸຫັ້ນນະພີ່ນ້ອງ ຈາກບ້ານຜຸ ແຖວບ້ານຜຸນະພີ່ນ້ອງ ກ່ອນຊິໄປອັນແຖວຫາດໃຫຍ່ ຫຼືວ່າອີ່ຫຍັງນະ ເພິ່ນຈັງຫວັດ ຫາດໃຫຍ່ນີ້ບໍ່ເປັນຈັງຫວັດ ແມ່ນຈັງຫວັດບໍ່ພີ່ນ້ອງ ຫຼືວ່າຈະເປັນອຳເພີເນາະ ບ່າວກວ້າງບໍ່ຮູ້ເນາະ ຕ້ອງຂໍໂທດຂໍອະໄພ FC FC ພາກໃຕ້ຮູ້ກະຄອມເມັນມາເດີພີ່ນ້ອງເດີ ບ່າວກວ້າງບໍ່ຄ່ອຍຮູ້ເນາະ ເສັ້ນທາງອັນພາກໃຕ້ ຫາກະໄດ້ໄປຄັ້ງແລກພີ່ນ້ອງ ເທື່ອແລກໃນຊີວິດເລີຍເດີພີ່ນ້ອງ. ເອົ້າ ຊົມກັນໄປຍາວໆພີ່ນ້ອງ ບ່າວກວ້າງກະເວົ້າບໍ່ຄ່ອຍເກັ່ງ ເວົ້າແຕ່ເລື່ອງທີ່ປະສົບການທີ່ໄດ້ໄປຕ່າງຈັງຫວັດ ແຕ່ລະປະເທດຂອງປະເທດໄທນະພີ່ນ້ອງເອີຍ ແຕ່ລະຈັງພາກນີ້ນະພີ່ນ້ອງ. ເຮົາກຳລັງຮອດອັນຈັງຫວັດອຸໄທທານີເນາະ. ເອົາ ຊົມກັນໄປຍາວໆພີ່ນ້ອງ.